ເອົາ ຕໍ່ໄປເຮົາກໍໃກ້ແລ້ວ ໃກ້ຊິແລ້ວແລ້ວ. ຍົກ ໄດ້ໄໝ? ກຳມະກອນສອນໄດ້ນີ້ນະ. ສ້າງອີກຂ້ອຍ. ໜຶ່ງ ມັນເຫຼືອຢູ່ສາມຕົ້ນ. ແລ້ວນີ້ກໍນັ່ງຖີວອດໆ ພີ່ນ້ອງເອີຍ. ຕົບໄມ້ຕົບຫຍັງ. ຕົບໄມ້ກັນ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍເປັນມື້ທີ່ວ່າຊິຕັ້ງເສົາ ຍໍເຮືອນອາເຈືອງ ພີ່ນ້ອງເນາະ. ມາກະຖືວ່າຂຶ້ນຕົ້ນໜຶ່ງແລ້ວ ພີ່ນ້ອງເອີຍເນາະ. 9 ໂມງ ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຄູ່. ກຳລັງຍໍເນາະ ຍົກຕົ້ນທີສອງເນາະ. ດູ ຈວດຈາດ ຈວດຈາດເນາະ. ໃຄດອກເສົານ້ອຍໆໜຶ່ງ. ສອງຄົນກໍຂຶ້ນໄດ້. ປໍ ຂີ້ມູກລໍໄປແລ້ວ ວາງໄດ້ຫັ້ນ. ເກັບເອົາ ເນາະ. ບໍ່ງ່າຍເນາະ ສາວນ້ອຍເນາະ. ແລະ ມີແຕ່ພີ່ນ້ອງ. ມີງອດຫຼາຍ. ມີງອດຫຼາຍບໍ່? ຍົກ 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 ຕອດແລ້ວເນາະ. ໂອ້ ຫຼຽນ ຫຼຽນບໍ່ນະ? ໂດຍ. ໂອ້ ມີຫຼຽນນຳ. ປະເພນີທາງນີ້ບໍ່ນີ້ນະ? ອໍ ຄືກັນ ແບບດຽວກັນ. ຄືກັນບໍ່? ເຮົາມີບໍ່ຊະ? ມີ. ໃສ່ເງິນກໍໄດ້. ຍົກໄປ ເງິນຫ້າງ ເງິນຫ້າງ ແຫຼະ. ເອົາ ເອົາເນາະ. ເອົາ ດຽວອີກສາມເນາະ. ໄດ້ໆໆ ຈັບ ຍ່ອຍໃສ່ ຍ່ອຍໃສ່ ພໍນາທີເນາະ. ນີ້ຂຶ້ນແລ້ວຕົ້ນໜຶ່ງມື້ກີ້ນີ້ ພີ່ນ້ອງເອີຍ. ມາບຸນມາຕົ້ນທີສອງກັບຕົ້ນທີສາມ ຫ້າຕົ້ນນະເນາະ. ໂອ້ ໃຫ້ ເອົາ ຕໍ່ໄປເຮົາກໍໃກ້ແລ້ວ ໃກ້ຊິແລ້ວແລ້ວ. ຍົກ ໄດ້ໄໝ? ບໍ່ສອນຍົກຜູ້ດຽວກໍໄດ້ ໄດ້ເສົານີ້ນະ. ຈັບແບກກໍນະສອນ. ເຕົ້ານີ້ເນາະ. ນີ້ເງິນ 5,000 ກີບ ພີ່ນ້ອງເອີຍ. ບໍ່ລົ້ມເນາະ. ໂອ້ຍ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ. ໂດຍ ສະບາຍດີ. ໂດຍ. ຄືໃສ່ຊຸດຫຼໍ່ແທ້ ມາອັນຍໍເສົາກໍໄດ້. ຮະ? ຂ້າງລ່າງນັ້ນນະ. ໄປທາງໃດພີ່ບໍ່? ໄດ້ ຈັບຍໍໃສ່ ຍໍໃສ່ອັນນີ້. ຍົກ ຍົກ ຍົກ. ດີ ເນາະ. ເອົາຢ່າງໜຶ່ງ. ເສົາມັນສັ່ນເນາະ ຍໍຕັ້ງງ່າຍເດ້. ເອົາຂຶ້ນກັນວຽກ ດີແລ້ວເນາະ. ດີ ເຮົານີ້ຈັບບໍ່ໄດ້ແລ້ວ ມັນອັນນັ້ນ ມື ຮະ? ມືລອຍ ມືລອຍບໍ່? ຕຳມັນເອົາວ່າ. ໜຶ່ງ ສອງ ສາມ ເຮັດ ໄດ້ ເອົາ ເຮັດ ສຽງດັງໆ ດັງໆ ໄດ້ແລ້ວ. ເປັນທາງໃດ? ເອີ ບໍ່ແມ່ນໄດ້ນີ້ ເຊຍເຈນ ປິ່ນຄົນລະທາງ ປິ່ນເລີຍ. ຈັບ ຄົນລະທາງ ມັນກໍບໍ່ ໄປຄົນລະທາງກັນ. ຄົນໜຶ່ງປິ່ນທາງນີ້ ຄົນໜຶ່ງປິ່ນທາງນີ້. ໜັກຄືຫຍັງ? ຂັດກັນບໍ່? ປິ່ນມາເລີຍນີ້ ຄົນໜຶ່ງປິ່ນ. ໄປເນາະ ຮຽບຮ້ອຍບາດນີ້. ແລ້ວຮຽບຮ້ອຍ. ລົດຊາດອີ່ຫຼີເນາະ. ໂອ້ຍ ຄັກ ສະບາຍດີ ສະບາຍດີນາງຈານເນາະ. ເອົາໄກ່ບໍ່ນີ້ນະ? ເນາະ. ໂອ້ ມີເລືອດນຳເນາະເຮີ້ຍ ໄກ່ກະ. ຄັກອີ່ຫຼີເນາະ. ໄກ່ເປັນໆເດ້ນີ້ເນາະ. ມີເລືອດແບບສົດໆເລີຍ ເພິ່ນມາຫວ້າຍນະ. ໄກ່ກະຕົ້ມແບບບໍ່ໄດ້ສຸກນະ ໄກ່ນີ້ ແມ່ນບໍ່? ຮະ? ຂຶງຜຽກໃໝ່ເນາະ ເພື່ອ ສ້າງຊຽງແລ້ວ. ສູງ 190. ໂອ້ຍ ສ່ຳອັນນີ້ນັ້ນ ບໍ່ຕ່ຳດອກ. ເພາະວ່າເພື່ອຖົມຂີ້ດິນເຂົາອີກເນາະ. ເພື່ອຖົມຂີ້ດິນຂຶ້ນອີກ ຄູນຂຶ້ນອີກ 180 ເນາະ. ໜັກຢູ່ບໍ່ສອນ? ນີ້ແຫຼະ ໜັກແຫຼະ ເຂົາປູນ ກໍບໍ່ປານໃດຕິ ໜັກກະ. ເນາະ. ຫຼາຍຄົນ. ຫຼາຍຄົນ ເສົາສັ້ນໆໜຶ່ງເນາະ. ຄັນເສົາອັນຍາວໆໃຫຍ່ໆໜ້ອຍເນາະ. ໂດຍ. ເຈົ້າ. ໄດ້ເສົາໜຶ່ງປະມານ 300 ໂລ. ໂດຍ. ມັນຂັ້ນຕອນເດ້. ອັນນ່າ ທາງນີ້ນີ້ແບບ ໄຄແນ່ ແຕ່ມັນສັ້ນ ມັນບໍ່ຍາວເນາະ. ແບບມັນວ່າເອົາໄກ່ສົດໆ ເລືອດສົດໆໜ້ອຍໆເນາະ. ໂດຍ. ອໍ ເອົາແບບລຸ້ນແບບວ່າເຈົ້າທີ່ກິນເລືອດກ່ອນເນາະ. ໂດຍ. ໂຍກຍ້າຍແລ້ວນີ້ ຍ້າຍແມ່ທໍລະນີອອກນີ້. ເອົ້າ ມີເລືອດແບບນັ້ນໂລດເນາະ ເລືອດສົດຊ້ຳ ເລືອດໄກ່ນະຫວາ. ເລືອດເພື່ອວ່າແບບຜີປອບປ່ານະ. ຜີປອບປ່າ. ໂດຍ. ມຶງບອກເປັນຕາຢ້ານ ເນາະ. ເອົ້າ ເລືອດສົດເນາະ. ໂດຍ. ໃຫ້ຜີປອບປ່າກິນກ່ອນ. ແມ່ນ. ອໍ. ເນາະ ເຄີຍເຫັນກໍເຫັນນຳກັນເນາະ ເນາະ ຕາມຄວາມເຊື່ອ. ນີ້ແຫຼະ ແຕ່ລະທ້ອງຖິ່ນເນາະ ບໍ່ຄືກັນ ການອັນນີ້. ໂດຍ. ເອົາ ແລະພີ່ນ້ອງ ຫຼັງຈາກຕັ້ງຂຶ້ນໄປ ໂດຍ ເຫັນມຸມປະມານນີ້ແຫຼະ. ຕັ້ງຮຽບຮ້ອຍ. ນີ້ຍັງອຽງຢູ່ ດຽວຊ່າງເພິ່ນກຳລັງ ເພິ່ນຍັງປັບລະດັບເນາະ. ເບິ່ງ ຈັບຍໍຂຶ້ນ ຍໍຂຶ້ນສະບາຍໆເດ້. ເພາະວ່າມັນສັ້ນເນາະ. ມັນສັ້ນເດ້. ແບບເຮົາງ່າຍຢູ່ພີ່ນ້ອງ. ຄັນເສົາດິນປະມານ 4-5-6 ແມັດເດ້ ໂຍ ເນາະ ເວົ້າແລ້ວ. ລືມສະບາຍດີທັງພີ່ນ້ອງເດ້ທາງນີ້ເນາະ. ທາງນີ້ເນາະ. ໂດຍ ສະບາຍດີ. ສະບາຍດີເດີເນາະ. ມື້ນີ້ໄປໃສຢູ່ບໍ່ມື້ນີ້? ແລ້ວນະ ເພິ່ນເອີ້ນລຸງ ແລ້ວບັດນີ້ເນາະ. ບໍ່ໄດ້ໄປແລ້ວມື້ນີ້ເນາະ. ມື້ນີ້ຢູ່ເລີຍ ມື້ນີ້ ຢູ່ກ່ອນ. ມື້ອື່ນ ມື້ອື່ນຈັ່ງໄປ. ເມື່ອວານນີ້ມາກໍບໍ່ພໍ້ນ້ອງຊອນເພິ່ນພີ່ນ້ອງເອີຍເນາະ. ຕອນນີ້ເຮັດແຕ່ວຽກເນາະ ຊ່ວງນີ້ເນາະ. ກຳລັງເຕະອັນນີ້ໃຫ້ມັນເຂົ້າກັນກ່ອນ ຈັ່ງຊິເທ. ຄັນຢາກເຫັນນ້ອງຊອນນີ້ຕ້ອງມາຍາມຄ່ຳໆເນາະ ຕອນເນາະ ປະມານ 6 ຊ່າງມາສາມຄົນເນາະ. ເສົາຕົ້ນແລກ ອັນມັດນີ້ຄືກັນຢູ່ເນາະ ແຕ່ວ່າເອົາໄກ່ມາແດ່ເນາະ ຄືກັນເນາະ ມີເລືອດເນາະ. ເດຍຫຼິ້ນແລັບໆນະເຈົ້າ ແຖວນີ້ ແມ່ນຊໍ ໄອ້ຈຽງແມ່ນຈັກນີ້ ເດຍຫຼິ້ນນະເດ້. ມັນຍັງຄືເດຍຫຼິ້ນແລ້ວ. ບໍ່ແມ່ນຫຍັງ ຢາກໃຫ້ມັນຄ່ຳ ເຫັນເລືອດເດ້ ເຫັນເລືອດ. ຢາກໃຫ້ມັນຄ່ຳໄວໆ ຢາກເປັກແດ່ນີ້ເນາະ. ມັນເຮືອນບໍ່ໃຫຍ່ແດ່ເນາະ ແລ້ວກະມັນຍົກສະບາຍແດ່ ຈັບຫິ້ວໃສ່ ຫິ້ວໃສ່ໂລດ. ທີແລກແບບຕໍ່ ທີແລກແບບ ສະບາຍ ບໍ່ຕ້ອງຫາຄົນຫຼາຍເນາະ. ເປັນວິທີແບບງ່າຍ. ເວລາໃສ່ ບໍ່ຕ້ອງຫາ ຫຼັງຄານີ້ ຖ້າມີເສົາແບບນີ້ນີ້ ຈັ່ງໃດກໍໄປຕາມຂັ້ນຕອນແບບນີ້ຢູ່ແລ້ວ. ບໍ່ຕ້ອງຫາຄົນຫຼາຍ ມີແຕ່ຊ່າງເພິ່ນ ເຮົາຫາ ສະບາຍ ສະບາຍ. ຜູ້ໃຫຍ່ມາເດັກໆນ້ອຍ ໆ. ທັງພໍ່ລາວເຈົ້າບໍ່ມາກິນນີ້ ອັນຖືໄກ່ນະ. ມີຜູ້ຫຼັກຜູ້ໃຫຍ່ເພິ່ນມາຍົກຍ້າຍ. ຍັງອັນນັ້ນຢູ່ ເຮືອນນ້ອງອາເຈືອງເນາະ ເຮືອນປະຕູແຮງບໍ່ໄດ້ມີຫຍັງເລີຍ. ບໍ່ມີຫຍັງເລີຍນັ້ນນະ. ດຽວໆເລີຍລາວເຮັດເຮືອນລາວນະ. ເຮືອນເຈົ້າຍັງມີພິທີເດ້ ມີໝາກນ້ຳຕອກນ້ຳເຕົ້າ ບ້ານເຮົາເລີຍເດ້ນີ້ນະ. ໂອ້ ຄືບ້ານເຮົາໂລດເດ້ນີ້ເນາະ. ມີເງິນດີແຕ່ບໍ່ມີໃຊ້ນີ້. ມີຫຍັງ ມີໝາກນ້ຳເຕົ້າ. ຄັນລາວຂ້ອງມານີ້ບໍ່ແຮງ ຄົນຊິເອົາປາໃສ່ໃຫ້ລາວນີ້ເນາະ. ລາວບໍ່ມີໃຊ້ຊື່ ກໍບໍ່ໄດ້ບອກ. ໃຊ້ ໃຊ້ບໍ່ ໃຊ້ມັນປ້ອນ ໃຊ້ປ້ອນເງິນໃສ່ໃຫ້ເດ້. ແມ່ນ ໃຊ້ຄັນຕັ້ງຮ້ານນະໃຊ້ໄດ້. ໂອ້ ທຳເຮືອນ ທຳເຮືອນນີ້ ເຂົາເດ້ ເຂົາຊື້ ຮ້ານຄ້າຮ້ານຫຍັງ. ໂອ້ ຮ້ານຄ້າຮ້ານຫຍັງຊິເຮັດຕ່າງບໍ່? ແມ່ນ. ເຮືອນບໍ່ໄດ້ເນາະ. ເຮືອນບໍ່ໃຊ້ ເຮືອນຢູ່ມັນບໍ່ໄດ້. ເຮືອນນີ້ ຢູ່ມັນມີແຕ່ເຕົ້າຕົວນີ້ແຫຼະ ເວລາແບບໃຫ້ເງິນຄຳເກັບເອົາໄວ້ເດ້. ເຕົ້າຢູ່ໃນເຕົ້ານີ້ ປິດໄວ້ເລີຍຕິ. ໂດຍ. ໃສ່ກ່ຽວກັບຮ້ານຄ້າຮ້ານຂາຍເນາະ. ໂດຍ ໃສ່ແບບຄືປາແຫຼະ ມັນລອຍມັນຂາວນີ້ ຄົນຊື້ກໍແບບນັ້ນ. ມີເຫດຜົນເດ້ນີ້. ມີເຫດຜົນແນ່ນອນ. ນີ້ແລ້ວ ນີ້ຂໍຢູ່ ຄັນຖາມເລິກໆນີ້. ໃສ່ຫຍັງຊ່ຳ ຄືອັນເວລາປາລົງກໍໄປບໍ່ໄດ້ເນາະ ປາກັນນະເນາະ. ເງິນເຂົ້າຫັ້ນກໍໄປບໍ່ໄດ້ ເງິນເຂົ້າກໍໄປບໍ່ໄດ້ອີກ. ໂອ້ ຄັກເນາະ. ອັນນີ້ໝາກນ້ຳເຕົ້າ ຄັກຢູ່ ເຫດຜົນລະວ່າ. ເອົາເນາະ ຊຽນເສົາແລກພຸ້ນແຫຼະ ທາງນັ້ນກໍສົມບູນມາເທເລີຍ. ມີແຕ່ວ່າເອົາ ໃຫ້ ເອົາໄມ້ຫັ້ນນະມາຮອງ ໄມ້ໃສ່ ອັນ ຜ້າ ຜ້າເດ້ ຜ້າ ບໍ່ໄດ້ກຽມໄມ້ໄວ້. ອັນວ່າຫາຜ້າມາ ອັນໃຫ້ລາວພັນໄມ້ຮອງນະ. ອ່ະ ມີແຕ່ວ່າອັນ ດຽວແຈ້ງນຳກັນເພີ່ມອີກກໍໄດ້ ທີມງານເຮົາເນາະ ຜູ້ທີ່ມີສ່ວນຮ່ວມ ຫຼືວ່າທີມງານທຳໂຮນຳກັນອີກ. ພໍດີວ່າ ຍັງ ໄລ່ເບິ່ງຕົ້ນໄມ້ຍັງຂາດອີກສີ່ໂຕ 5 ຄູນ 15 ຍາວ 4 ບັນໄດເດ້ ໄມ້ບັນໄດ. ໄມ້ບັນໄດ. ບໍ່ລືມສັ່ງບໍ່? ບໍ່ ລາວບໍ່ໄດ້ໄລ່. ອໍ ລາວບໍ່ໄດ້ໄລ່. ໄລ່ຢູ່ແຕ່ໄລ່ບໍ່ພໍນະ. ມາໄລ່ເບິ່ງໂລດ ອັນນີ້ຍັງຂາດຢູ່ສີ່ໂຕ ຍາວ 4 ແມັດ. ມີແຕ່ວ່າດຽວຈົບຈາກນີ້ໄປ ດຽວຊິໂທສັ່ງນຳອ້າຍເພິ່ນອີກເທື່ອໜຶ່ງ. ເອົາໃກ້ໆນີ້ບໍ່ໄດ້ບໍ່? ໃກ້ນີ້ບໍ່ເອົາບໍ່? ຈັກມັນຊິມີຢູ່ບໍ່? ມີຢູ່ຕິ ມັນພໍດີກະເທີນສັ່ງເນາະ. ມີເບິດ. ມີບໍ່? ເອົາ ແລ້ວດຽວເຮົາຈັ່ງໄປເບິ່ງກໍໄດ້ຊະເນາະ. ແຕ່ວ່າລາຄາມັນນີ້ແຫຼະ ແຕກຕ່າງກັນ ມັນຊິແຕກຕ່າງກັນ. ແມ່ນ ລາຄານີ້ກໍແນ່ນອນໂຕນີ້ເນາະ. ແມ່ນ. ມາໃສ ດຽວຈັ່ງໄປເບິ່ງຢູ່ນີ້ກໍໄດ້ຊະເນາະ. ໂດຍ ມັນສີ່ໂຕເນີ ຢູ່ເຮືອນທາງໃນບ້ານນີ້ແຫຼະ ໃກ້ນີ້. ເຂົາວ່າຊິສັ່ງໄວ້ພຸ້ນ ຢ້ານເຂົາບໍ່ມາສົ່ງເນາະ. ຢ້ານບໍ່ມາສົ່ງ ລາວກໍ ເພາະວ່າມັນໜ້ອຍເນາະ. ມັນໜ້ອຍເກີນ ເອົາຢູ່ນີ້ແຫຼະ. ໂອເຄ ເອົາ ຊະຕາມນັ້ນໄດ້ຊະເນາະ ແຕ່ວ່າເພີ່ມອີກເນາະ ຍັງຂາດອີກ ເພີ່ມໄມ້ບັນໄດ. ແຈ້ງນຳກັນເນາະ. ໂຕນີ້ເຕະໄດ້ແລ້ວບໍ່ໂຕນີ້? ຍັງໄງເນາະ. ມັນໄດ້ລະດັບກ່ອນ. ຊຽນເພິ່ນຫຍັງກ່ອນເນາະ. ນ້ຳໃນເຮົາເນາະ ໂອ້ ກົດໆ ເອົາຂີ້ດິນ. ເອົາ ສອນໄປໃສມື້ນີ້ລະ? ຈວດໆ ບໍ່ໄດ້ໄປໃສບໍ່? ພັກຜ່ອນແດ່ເນາະ. ພັກຜ່ອນແດ່ເນາະ. ແລມໂບ້ໄດ້ສອນ. ແລມໂບ້ ກໍລົງຫຼາຍເຕີບຢູ່ເດ້ ເນາະ. ໂຊມໆ ໜ້ອຍໜຶ່ງ. ແຕ່ກ່ອນກຶ້ນກວ່ານີ້ເນາະ. ອໍ ຊິເວົ້າບໍ່ ຊ່ວງນີ້ງານໜັກເນາະ. ກີ້ນີ້ອັນວ່າ ຂາລາວເຮັດຂຸດມັນຫັ້ນເດ້. ແຕ່ກີ້ລາວທ້າຕ່ອຍມວຍກັບໃຜກໍແຕ່ກີ້? ຮະ? ແມ່ນ ຮະ? ດຽວນີ້ບໍ່ໄດ້ແລ້ວລາວວ່າ. ຕ່ອຍມວຍບໍ່ໄດ້ແລ້ວດຽວນີ້. ເທ່ແຫຼະພີ່ນ້ອງເອີຍເນາະ. ໂຊມໆ ແຫຼະເນາະ ມາເມື່ອຍໆ ໄປຫຼິ້ນສາວເນາະ. ແມ່ນບໍ່? ຮະ? ແມ່ນບໍ່? ເອົາ ເທເສົາແລກ ກຶ່ງແລ້ວກໍເທເລີຍພີ່ນ້ອງ ມັນຊິໄດ້ແໜ້ນ ມັນຊິບໍ່ໄດ້ລົ້ມ. ຕັ້ງເລີຍ ເທເລີຍ. ຢູ່ທີ່ຕ່ຳມັນໂດດດິນ ຕີນມັນຢ່າງອັນນັ້ນເນາະ. ຂຸດຫຼາຍ ເພາະວ່າທາງນີ້ມັນດິນມັນສູງເນາະ. ສູງນິດໜ້ອຍໜຶ່ງ. ດີແລ້ວເນາະ ນີ້ແຫຼະ ເພື່ອເອົາຂຸດໄປເພື່ອນັ້ນອີກ ພື້ນອີກ 180 ເນາະ 180 ເຊັນ ຄວາມສູງ ຄວາມຕ່ຳ. ຂຸດອອກມາອີກກໍໄດ້ ມາ ແລ້ວກະເລີ່ມ ກວ້າງຢູ່ເດ້ພີ່ນ້ອງ ໃຫຍ່. ໂອ້ຍ ໃຫຍ່ເດ້ ໃຫຍ່ຢູ່ເນາະ. ກວ້າງພໍດີງາມເລີຍນີ້ນະ. ພໍດີງາມເລີຍເນາະ. ງາມ ຢູ່ກັນສາມຄົນເນາະ. ໂອ້ຍ ຊ່ຳຊິຢູ່ຈົນເຖົ້າ ຢູ່ຈົນເຖົ້າຈົນແກ່ພຸ້ນແຫຼະພີ່ນ້ອງເອີຍເນາະ. ມີອີກຄົນໜຶ່ງກໍຍັງຢູ່ໄດ້ເນາະ. ເພາະວ່າ ຊ່ຳນີ້ ຊິໄປນອນໃສກະດອກກະເດຍແທ້ພີ່ນ້ອງເອີຍເນາະ. ເຮັດຊ່ຳນີ້ແຫຼະ ເຮືອນນະພໍດີງາມ ພໍດີງາມ ບໍ່ ງົບບໍ່ຕ້ອງ ມັນປາຍເນາະ ພີ່ນ້ອງເອີຍເນາະ. ເຮັດພໍດີຢູ່ພີ່ນ້ອງເນາະ. ສ່ວນທີ່ເຫຼືອເພິ່ນມີກຳລັງເພິ່ນກໍຕໍ່ເຕີມໄປເນາະ. ແມ່ນ ຖ້າມັນມີຫຍັງເພິ່ນກໍແລະຕໍ່ມຸມນັ້ນ ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ຍ ຊ່ຳນີ້ກໍຢູ່ໄດ້ແຫຼະ ຂະໜາດຢູ່ນ້ອຍໆ ເພິ່ນກໍຍັງຢູ່ໄດ້ຫັ້ນນະ. ນ້ອຍໆ ນີ້ກໍຍັງຊ່ຳທີ່ຢູ່ເລີຍນະ ພີ່ນ້ອງເອີຍ. ບໍ່ ເພື່ອຕໍ່ກະເທີບມາຂ້າງໆ ພີ້ອີກ ອາຈານ. ໂອ້ ແຮງບໍ່ໄດ້ເວົ້າ. ເຮືອນຫຼັງນີ້ນີ້ຊິປະມານ 2 ຄູນ 2 ອີກແລ້ວນະ ຄັນເພີ່ມອີກ. ມີຫ້ອງນ້ຳ ອັນຫ້ອງຄົວເນາະ. ຍິງມາພີ້ເດ້ ແຕ່ວ່າເພິ່ນອະນາຄົດນະ ພີ່ນ້ອງເອີຍ. ບັນໄດນີ້ຊິຂຶ້ນຢູ່ແຈນີ້ນີ້ ຢູ່ມຸມນີ້ເລີຍເນາະ. ແຈນີ້ກໍ່ຢູ່ນີ້ນີ້ ຍິງຂຶ້ນໄປນີ້. ຂຶ້ນມາປຶບ ປຶບ ປຶບ ຂຶ້ນໄປພຸ້ນເນາະ. ໃຊ້ຕົວແອວຍິງໂຄ້ງຂຶ້ນໄປເລີຍ. ພາດຂຶ້ນໜ້າບໍ່? ພາດຂ້າງໆ ນີ້ແຫຼະ ດຶງຄ້ອນອອກມາໜ້ອຍໜຶ່ງ ຍິງຕົງຄືເຮືອນນ້ອງເອັດຫັ້ນນະ ແບບດຽວ. ທາງໜ້າຕິ ທາງນີ້? ທາງໜ້າ ທາງໜ້ານະ ດຽວກັບເຮືອນນ້ອງເອັດຫັ້ນນະ. ຍິງຂຶ້ນໄປຂ້າງນີ້ແລ້ວໂຄ້ງໄປຫັ້ນເລີຍ. ພາດຂຶ້ນໜ້າ. ວ່າຊິເອົາມາທາງຂ້າງພີ້ ວ່າຢ້ານວ່າຕອກກະເທີບເນາະ. ວ່າມັນຕິດມັນຫຍັງນະ. ແມ່ນແຫຼະ ມັນບໍ່ຄັກປານໃດ ຄັນວ່າບັນໄດຂຶ້ນມາທາງ ເອົາຂຶ້ນທາງໜ້າຊະ. ມັນຈະງາມແຫຼະ ຫຼັງຄາກໍມັນວິດ ໃຫ້ມັນວິດແບບນັ້ນຢູ່ແລ້ວ. ເຮົາກໍຊິບໍ່ຕ້ອງຕໍ່ຫຼັງຄົງຫຼັງຄາຍາວຫຼາຍເທື່ອ. ຫຼັງຄາກໍຊິບໍ່ເປືອງປານໃດເນາະ. ແມ່ນ. ມັນບໍ່ໃຫຍ່ ພໍດີງາມ ພໍດີເລີຍແຫຼະຊ່ຳນີ້. 5 ຄູນ 6 ເອີຍ 4 ຄູນ 6 ບໍ່? 4 ຄູນ 6. ອໍ 4 ຄູນ 6. ສີ່ຄູນຫົກພີ່ນ້ອງ ເວົ້າວ່າຫ້າຄູນຫົກມັນບໍ່ແມ່ນເນາະ ສີ່ຄູນຫົກກໍພໍດີງາມແລ້ວ. ກະເທີບອອກມານີ້ ຫ້ອງຄົວໃຫ້ລາວໄປນີ້ ນ້ຳດຶງລົງໄປພຸ້ນເດ້. ຫົກຄູນຫົກ ສີ່ຄູນຫົກ ມາສອນເນາະ. ໂດຍ. ສະບາຍແລ້ວສອນດຽວນີ້ເນາະ ສອນແລ້ວບໍ່ໄດ້ສອນກັນເນາະສອນ. ຍັງ. ຫຶ? ຍັງ ຍັງຫຍັງ ຍັງຫຍັງ? ສອນ ຍັງບໍ່ແລ້ວ. ຮະ? ຍັງບໍ່ແລ້ວ ຍັງມັນບໍ່? ສວນກ້ວຍ. ເອີ ຍັງສວນກ້ວຍ. ມັນຄ່ອຍຕັດຕາມຫຼັງ. ມັນຕັດຕາມຫຼັງເນາະ. ສວນກ້ວຍຕັດກ່ອນ ຖ້າແລ້ວຕັດມັນກ່ອນເລີຍ. ໂດຍ. ແລ້ວບໍ່ແລ້ວສວນກ້ວຍຈັກໜ້ອຍ ຂ້າແລ້ວຍັງໄປສົ່ງແຮງໝູ່ ມັນຍັງໄປສົ່ງແຮງມັນອີກ ເຮົາບໍ່ໄດ້ຕັດສວນກ້ວຍກ່ອນ. ເພິ່ນກະແຮງໂຍກແລ້ວ ເຮືອນໃໝ່ນະ ຕັ້ງໃໝ່. ເນາະ ຊ່ວງນີ້ກໍເຮັດສວນກ້ວຍກ່ອນ. ເທພື້ນຂຶ້ນໄປ ຈັບຄານອີກບໍ່ ຍັງບໍ່ເວົ້າເນາະ. ໄປຍັງບໍ່ໄດ້ເວົ້າ ແຮງຍ່າງກະບໍ່ມີອັນນັ້ນເລີຍ ຄົນລັກຂຶ້ນເຮືອນກໍບໍ່ຈັກ. ບໍ່ຕີງບໍ່? ບໍ່ຕີງເດ້. ພໍດີແລ້ວ ຕອນນີ້ບໍ່ສອນຊິເວົ້າວ່າບໍ່ໂຍກແລ້ວເນາະ ຕອນນັ້ນບໍ່ສອນເຮັດໂຍກວ່າ ທົດລອງເບິ່ງວ່າ ຕອນນີ້ບໍ່ໂຍກໄດ້ສອນເດ້ ໂຍກຍາກຢູ່. ເອີ ນ້ອງສອນເນາະ. ນີ້ເດ້ ໂຍກບໍ່? ໂອ້ ນ້ອງສອນໂຍກມື້ນັ້ນຈົນອັນນັ້ນເນາະ. ແຕ່ວ່າໂຕນີ້ ເອີ ເອີ ໂຕນີ້ບໍ່ໂຍກດອກລາວວ່າ. ໂຍກຢູ່ບໍ່ຈຽງ? ໂຍກຢູ່ບໍ່? ສຽງດັງຢູ່ບໍ່? ໂອ້ ມີກຸ້ງໄມ້ເດ້ເນາະ ມັນໂຍກເລີຍບໍ່? ດັງແອດແອດຢູ່ບໍ່? ແມ່ນຢູ່ວ່າ ເວົ້າຫຼາຍ ໃຫ້ນ້ອງສອນພິສູດ. ເອີ ເບິ່ງໄປນະ ໄປໂຍກນະຮະ. ໂອ້ຍເນາະ ເອີ ເຮັດໄດ້. ໂອ້ ດັງບຶ້ນໆຢູ່ເນາະ. ຊ່າງປອມ. ເອີ ແໜ້ນນະບໍ່? ເອີ ໂຍກເລື້ອຍນະເນາະ. ເອີ ຮ້ອນເນາະ ຮ້ອນຊາຍນີ້ບໍ່? ດຽວບໍ່ທຳມະດາແລ້ວເນາະ. ເອີ ຊ່ວງໜາວໆເນາະ. ເຈີເຮັດແຈບແລ້ວ. ໂອ້ຍ ເວົ້າອະໄລກະຍັງຂ້ອງໃຈຢູ່ແຫຼະ ອັນນີ້ເດີ ເລື່ອງທາງ ບໍ່ແມ່ນເມຍທ້ອງນີ້ບໍ່ຈັກ ບໍ່ແມ່ນມີນ້ອງບໍ່ຈັກບໍ່ ເບິ່ງເດີນ້ອງ. ບໍ່ໄດ້ຄຸມກຳເນີດບໍ່? ບໍ່ໄດ້ຄຸມບໍ່ ຖາມວ່າບໍ່ໄດ້ກິນຢາຄຸມຊ້ຳ. ບໍ່ແມ່ນແລ້ວຊັ້ນ ຮຽບຮ້ອຍ. ເອີ ມີນ້ອງນີ້ລະບໍ່ຈັກ. ເອີ ຈັກບໍ່ ມີແລ້ວເບິ່ງຄືຕຶງໆ ຄືໄຂ່. ຟັນໝໍເນາະ. ຮະ? ຟັນໝໍເນາະເຈົ້າເນາະ. ບໍ່ ນັ້ນບໍ່ໄດ້ກິນຜູ້ຢາຄຸມເລີຍເດ້. ເອີ ພີ່ນ້ອງທີ່ ແລ້ວກໍທັງເອື້ອຍທັງແມ່ເພິ່ນໂທມາຖາມເດ້ວ່າຢາກ ອັນຖ້າເປັນໄປໄດ້ກໍຊື້ຢາຄຸມ. ແຕ່ວ່າຍັງບໍ່ທັນທ້ອງຫັ້ນນະ ຊື້ຢາຄຸມມາກິນເດີຫຼ້າເດີ. ໂດຍ. ເຈົ້າກິນແທນເມຍໄດ໋. ອີກໜ້ອຍໜຶ່ງ. ເອີ. ກິນແທນເມຍ. ໃຜຊິກິນໄດ້ແທນ? ຄືວ່າ ກິນໄດ້ບ້າງ ບໍ່ໄດ້ນະ. ວ່າມາໃສ່ໂປຣຕີນ. ເຂົາບໍ່ກະພຽດໄດ້ເນາະ. ເນາະ ຊຽນເນາະ. ເລົາໄມ້ໄດ້ບໍ່ມື້ນີ້ນະ? ເອີ ຕອນແລງ ຕອນແລງເນາະ. ເຂົ້າມາໃໝ່ເນາະ. ເນາະ ເອີ ຕີນອອກມາ. ບໍ່ ງັດອອກມາເນາະ. ດຽວເລີຍເດ້ເນາະ ບໍ່ຍາກເດ້ພີ່ນ້ອງ ມັນນ້ອຍເດ້ ມັນສະບາຍ ເສົາກະສັ້ນໆ ພໍດີ ພໍດີງາມ. ນີ້ແຫຼະ ນີ້ສອນວ່າອອກແຮງອີກ ຢູ່ນີ້ໄດ້ນີ້ສອນເນາະ. ອອກແຮງຕ່ຳໆ ແລ້ວ ເມື່ອຍແຮງນະ ເບິ່ງນີ້ ຫົວວິດ ເບິ່ງ ເຫັນແຕ່ແຂ້ວຊ່ວງນີ້ເນາະ. ເອີ ມື້ວານນີ້ເມື່ອຍອີ່ຫຼີ ມື້ວານ. ເລີຍບໍ່ຢາກຊິເວົ້າປານໃດ ມື້ນີ້ໄຄແດ່ ບໍ່ໄດ້ເມື່ອຍປານໃດ. ເອີ ມື້ວານນີ້ ເມື່ອຍແຮງ. ເມື່ອຍແຮງ ຕັດຫຍ້າຕະຫຼອດ ເຈັບນີ້ ບໍ່ຢາກເວົ້າ. ເມື່ອຍແນ່ເນາະ ເຮົາເຮັດວຽກ ເມື່ອຍ ເຮັດວຽກແຮງ. ເມື່ອຍແຮງນະ. ຄັນບໍ່ໄດ້ເມື່ອຍ ໂອ້ ມ່ວນແລ້ວ ພໍຊິຍິ້ມແຍ້ມແຈ່ມໃສ ອັນເມື່ອຍນີ້ບໍ່ມີແນວຊິເວົ້າເລີຍ. ມີແຕ່ຢາກນອນເລີຍເນາະ. ໂດຍ. ໂຕນີ້ນະ ມາດຕະຖານເນາະ ໂຕນີ້. ໃຊ້ ເຫັນເຂົາເຈົ້າໃຊ້ກໍໂຕນີ້ລະຈັບ ພີ່ນ້ອງເອີຍ. ໂຕນີ້ຢາກຕົວະເຕີບໂຕນີ້. ເອົາ ອັນວ່ານີ້ເດ້ ອັນລະດັບນ້ຳນີ້ເດ້ ເຮົາວ່າມັນອຽງວ່າ ອັນເຮືອນນ້ອງວິຫັ້ນເດ້ ລາວເອົາລະດັບນ້ຳໃສ່ບໍ່ອຽງລາວວ່າ. ທີ່ເຈົ້າເຫັນຢູ່ຕິ? ເຫັນ. ຂ້ອຍກໍບໍ່ຈັກຄວາມຊິເວົ້າ ຂ້ອຍກໍໄດ້ຕອນນັ້ນ. ບໍ່ຕ້ອງສອງເປັກມັນຈຶ່ງພຽງ. ພໍກັບໂຕນີ້ພຽງເລີຍ ໃສ່ໄດ້. ໄມ້ ສອງເປັກກໍທ່ຽງ. ສອງເປັກກໍທ່ຽງ. ໄດ້ລະໂຕນີ້. ໂຕນີ້ມັນຂອງແທ້ຢູ່ແລ້ວໂຕນີ້. ໃສ່ຄັກໂຕນີ້. ມາ ມາ ມາ. ໂອ້ ກຳມະກອນສອນໄດ້ນີ້ນະ. ຊ່າງອີກຂ້ອຍ. ເປັນຊ່າງ. ບັດນີ້ກໍຊິມາກັນສອງຄົນບໍ່? ສອງເນາະ ມັນບໍ່ໄດ້ມີຫຍັງເນາະ. ສາມບ່ອນເດ້. ສາມບ່ອນບໍ່ ດຽວນີ້ນະ ຮັບງານນະ. ຊ່າງຮັບງານຫຼາຍ. ເນາະ ແບ່ງກັນ. ແລ້ວນີ້ຂ້າງົວເນາະ ສະຫຼອງສາມຫຼັງເນາະ. ພໍດີແຫຼະ ປີໃໝ່. ປີໃໝ່ ເນາະ ປີໃໝ່ພໍດີເລີຍແຫຼະພີ່ນ້ອງ. ໂອເຄເດີ ຊ່າງໃຫຍ່ ໂອເຄເດີ. ຈັດໂລດແຫຼະ ບໍ່ແບ້ກໍງົວແຫຼະ. ເປັດກ່ອນ. ເອົາເປັດກ່ອນບໍ່? ເອົາເປັດກ່ອນ. ລາຄາມັນຖືກແນ່ເນາະ. ພີ່ນ້ອງເນາະ ຖ້າເປັນງົວເປັນຫຍັງລາຄາມັນແພງເດ້ເນາະ. ກິນເບິດບ້ານເລີຍ. ໂອ້ ເບິດບ້ານ. ບໍ່ ງົວຊຸມື້ນີ້ກໍບໍ່ແພງເນາະ. ຢູ່ເຂດນີ້ແພງເດ້. ແພງບໍ່? ເຂດຊຸມເຮົານີ້ກໍທຳມະດາ. ຕອນເຊົ້າໃຫ້ມັນແໜ້ນເລີຍ ແລ້ວກໍມື້ນີ້ກົບໄມ້ບໍ່ຊ່າງ? ໄມ້ ເລົາໄມ້ ກົບໄມ້ ເລົາໄມ້ກ່ອນມື້ນີ້ເນາະ. ເລົາເສົາແລ້ວພີ່ນ້ອງເອີຍ. ເລົານີ້ແດ່ນີ້. ມາບໍ່ທັນ. ຂ້ອຍທັນແຕ່ຕົ້ນນີ້. ຕົ້ນສຸດທ້າຍ ຕົ້ນນັ້ນ. ຂອງແນວມັນໄວເດ້ ມັນບໍ່ໄດ້ມີຫຍັງເດ້. ມັນບໍ່ໄດ້ຍາວເດ້ເນາະ ຍົກກັນສີ່ຫ້າຄົນກໍຂຶ້ນແຫຼະເນາະ. ມັນສະບາຍ ສະບາຍເດ້ ບໍ່ໃຫຍ່. ຕົວນີ້ກ່ອນ. ມື້ຄືນນີ້ໄປກ້ານໜູບໍ່? ໂອ້ ໄປກ້ານໜູ ມັນຮ້ອນໆຢູ່ນະ ອາກາດຄືວ່າແບບບໍ່ໄດ້ໜາວປານໃດ. ນັ່ງໜາວນອນວອດໆຢູ່ເນາະ. ເອົາເນາະ ດຽວຈັ່ງໃດກະເບິ່ງນຳກັນມື້ນີ້ພີ່ນ້ອງເອີຍ. ຊ່ວງນີ້ກະຢູ່ນີ້ແຫຼະ ກອກໆແກກໆໜ້ອຍໆ. ຫາແນວມາຈີ່ໂລດ. ຈີ່ຫຍັງເດ້ບາດນີ້ເນາະ ມີໜູເດ້ເນາະເອີຍ. ຂົ້ວໜູເນາະ ສອນເນາະ. ມີ ຖ່າຍຢູ່ເດ້. ໃຫ້ໜູນະ. ໂອ້ຍ ຄືວ່າຖ່າຍຢູ່ຫວາ ຄິດວ່າມີໜູ. ຮະ? ໜັງເຂັມບໍ່? ໄດ້ຢູ່ຕົວນັ້ນນະເນາະ. ຢູ່ຮົ່ມໆ. ນົວເດ້ອາຈານ ມື້ນັ້ນ. ບໍ່ໄດ້ຊື້ມາເຜົາອີກເນາະ. ເຜົາອີກ ແລງເນາະ ນີ້ ເຜົາແລງນີ້ຫວາ. ຈຸ່ມບ່ອນນີ້ຄັກ. ນີ້ ນົວ ຕອນແລງກ່ອນ ຕອນແລງກ່ອນ. ເຜົາກິນຍາມແລງ. ຄັກພີ່ນ້ອງ ໜາວເນາະ ອາກາດໜາວ ໆ. ໜາວເລີຍຄືນນີ້ ໜາວໆ. ອໍ ເຢັນ. ຂ້ອຍບໍ່ໄດ້ເປີດຮອດແອຂ້ອຍນະ ນອນນະ. ເປີດຢູ່ ເປີດຕອນຊິນອນ. ອໍ ເຂົາວ່າຕື່ນມາຍາມເຊົ້າ ເອົ້າ ຂ້ອຍນອນໂລດ ຜີຫຼອກຂ້ອຍ. ເຮີ້ຍ ເອົ້າ ເວົ້າດີ ຫຼອກແບບໃດນະ? ຈັກແລ້ວ ຝັນເດ້ ຜີໂຫຼນສອງຄົນ. ຮະ? ບໍ່ຮູ້ຈັກບໍ່ ເຈົ້າໄລ່ຈັບຜີເລີຍ ໃຫ້ພາ ດຶງແຂ້ງດຶງຂາໄວ້. ເອົ້າ ແບບສະດຸ້ງຂຶ້ນມາດຽວເຄືອຈົນແຕກເນາະ. ໂອ້ ວ່າສອງໂຕຜີນະ ຫົວໂລ້ນໄປເລີຍ ຫົວໂລ້ນ. ຜີຫົວໂລ້ນ. ສະດຸ້ງຂຶ້ນມາພໍດີຕອນ 10 ໂມງ. ເຈົ້ານະບໍ່ໄດ້ນອນ ກາບບ່ອນນອນໄດ້ນີ້ເຈົ້າ. ບໍ່ໄດ້ກາບນະ ນອນ ຢາກນອນຢູ່ໃດນອນໂລດ ຫຼັບໂລດ. ເຫັນນະ ບ່າວຍາວເວົ້າຕອນນັ້ນ ບ່າວຈອນກໍເຄີຍໃນໝ່ອງຫັ້ນແຫຼະ. ເຄີຍມານອນ ແລ້ວກໍມາ ແລ້ວກໍມາອີຫຍັງ ມາຫຍອກມາຫຍັງຫັ້ນແຫຼະ. ຢູ່ໃສ? ຢູ່ພຸ້ນແຫຼະ ຢູ່ເທິງພຸ້ນແຫຼະ. ຄິດວ່າຢູ່ນີ້. ບໍ່ ບໍ່ແມ່ນຢູ່ນີ້. ບໍ່ ຜີນະ ຜີແບບຝັນຊີ້ນະ. ໃນຄວາມຝັນ. ໃນຄວາມຝັນມັນກໍຄືຈິງຫັ້ນແຫຼະ. ແຕ່ວ່າມັນແບບວ່າມັນສູ້ກັນນະ. ກໍເລີຍເຮັດໃຫ້ເຮົາເມື່ອຍ ສະດຸ້ງຂຶ້ນມາ ປາດ ເຫື່ອຈົນແຕກ. ແບບວ່າບາງທີນະ ແບບຄ້າຍໆຄືແບບມາຈັບເຮົາເນາະ. ມາຈັບມາຫຍັງແລ້ວ ເຮົາຜຶດເຮົາຫຍັງແລ້ວ ມັນຕໍ່ສູ້ກັບເພິ່ນແລ້ວກໍເມື່ອຍ. ຮະ? ແລ້ວກໍຫົວໂລ້ນແບບນີ້ບໍ່? ແບບນີ້ແຫຼະ ແຕ່ວ່າຈ່ອຍເດ້ ຈ່ອຍດຳໆເນາະ. ຜູ້ຊາຍບໍ່ ຜູ້ຍິງ? ຜູ້ຍິງກໍ ຜູ້ຍິງເນາະ. ໂອ້ຍ ເວົ້າຄົນໜາວລຸກ ຜີເປັນຍິງນີ້ບໍ່ຢ້ານປານໃດເນາະ. ຜູ້ຍິງ ຈູຄືນແລ້ວຕິ ແບບແມ່ນ້ອງວິນີ້ແຫຼະ. ເຮີ້ຍ ແບບນັ້ນບໍ່? ຕາໂກນໆນະ. ເອີ ແບບນັ້ນນະ ແຖວນັ້ນ ແບບນັ້ນແຫຼ້ວ. ກິນຕັບໄຕ ນັ້ນແຫຼະ ນັ້ນແຫຼະມັນ ຜີນະແບບນັ້ນເດ້ ສອງໂຕອະ. ບໍ່ແມ່ນຜີ ຜີປອບ. ຈັກຊິເປັນຜີຫຍັງນະ. ຜີມັນບໍ່ອອກດອກ ຜີປອບ. ເສັ້ນໜຶ່ງງາດອອກມາເນາະ. ເຄີຍຝັນຈັກເທື່ອນອນຢູ່ຫັ້ນ? ຝັນຢູ່ ໃຫ້ມັນທ່ຽງນະ ແຕ່ວ່າກໍບໍ່ໄດ້ວ່າອັນແບບຮ້າຍແຮງເນາະ. ແບບທຳມະດານີ້ ແຫຼະເນາະ ແບບທຳມະດາແຫຼະ ຄວາມຝັນທຳມະດານີ້ແຫຼະ. ເມື່ອຄືນສະແດງວ່າເຈົ້າ ໂອ້ ຝັນກໍມັນເລື່ອງຈິງຄືກັນ. ແບບໂຕເຮົາອອກຈາກຮ່າງ ມັນຈັບເຮົາກໍແລ້ວ. ມັນຈັບແຂ້ງເຂົາໄດ້ ມັນຈັບ ມັນເຂົ້າຢູ່ໃນຄຸກກໍແລ້ວ ຕາຍແລ້ວ. ເປັນແນວເຮົາສູ້ເພິ່ນບໍ່ໄດ້ ຊິເປັນແນວໃດເນາະ. ໄປເລີຍ ມັນເຂົ້າໃນຖ້ຳ ມັນເຂົ້າໃນຖ້ຳນັ້ນຖ້ຳນີ້ ມັນດຶງຢູ່ເທິງເຮືອນນີ້ ຕີນກໍທັງເພິ່ນ. ຄະແນນຄົນອ່ອນກໍສູ້ບໍ່ໄດ້ ຕົວບໍ່ມີແຮງ ຕີນຂ້ອຍຢັນກໍເລີຍຕື່ນເລີຍ. ຢັນທີ່ນົງທີ່ນອນພຸ້ນແຫຼະຕິ. ມາ ມາ ຕາຍຄາທີ່ ແບບແມ່ນ້ອງວິໂລດເລີຍ. ຫ້ອງແລ້ວຄະແນນມີຄວາມຝັນ ຄືຂ້ອຍມື້ນັ້ນ ໝູ່ຂ້ອຍນອນນຳຂ້ອຍ ຂ້ອຍຝັນເຫັນມັນ ໂອ້ ມັນ ຂ້ອຍຈັບປານອັນນີ້ເກືອບຖືກໝູ່ ປາກແຕກຕິ. ໂອ້ ຂ້ອຍຕ່ອຍເດ້ ມັນໝູ່ເຮົາຈົນ ໂອ້ ຕົວນີ້ຕາຍຂ້ອຍ. ໂອ້ ປາກແຮງໆນີ້. ບໍ່ ບາງທີນະນອນ ບາງທີໝູ່ກາດ ເອົາມືກາດຄໍເຮົາແບບນີ້ ມັນອາດຊິແບບກາຍເປັນຄວາມຝອກຄວາມຝັນໄປເລີຍກໍມີເດ້. ແມ່ນ ແຕ່ວ່າແຕ່ຜີບີບຄໍ ມີແຕ່ວ່າຜີບີບຄໍ ເຊັດຊີ້ໂລດ ຖືກອັນນັ້ນນີ້ ເຫັນນີ້ບ່ອນເຂົານອນ ຕົ້ມບາດດຽວ ໝູ່ຈະຕື່ນ ຢ້ານ ໄດ້ເອົາມືແບບອັນນັ້ນເລີຍ ສັດເຂົາເລີຍ. ເອີ ໂອ້ ຟັນນີ້ຈົນຂະໝາງ ໂອ້ ຖືກພື້ນ ດີ ຖືກພື້ນ ຖືກເຂົາໄດ້ສະຫຼົບ. ເກືອບເລີຍ ມາ ພີ່ນ້ອງເອີຍ ມານອນໃກ້ໆກັນ ເບິ່ງທາງນີ້ຊິແລ້ວເລີຍເນາະ. ທີ່ເສົາທຽນ ນີ້ ຫາກະສຽນໄດ້ສອງຕົ້ນແລ້ວແລ້ວເນາະ. ໂດຍ ຕົ້ນທີສາມກະຊິແລ້ວແລ້ວ ອີກສາມເນາະ. ຕົ້ນບາດໜຶ່ງ ເຫຼືອຢູ່ສາມຕົ້ນ. ແລ້ວນີ້ກໍນັ່ງຖີວອດໆ ພີ່ນ້ອງເອີຍ. ກົບໄມ້ກົບຫຍັງ ກົບໄມ້ກັນ ຮຽບຮ້ອຍແລ້ວກໍ ແລ້ວເນາະ ເລົາໄມ້ເລົາ ໄຟ ຟືນໄຟກໍວ່າເຮົາແລ້ວເນາະ. ກົບແອດໆແລ້ວນີ້ ຢູ່ຮົ່ມນີ້ແຫຼະ ເຮັດຫ້າງຮົ່ມນີ້ແຫຼະ ມຸມນີ້ເນາະ. ໄປ ຍາມນີ້ລະຮົ່ມເນາະ ຕອນແລງນະບໍ່ຮົ່ມ. ຫ້າງຮົ່ມນີ້ແຫຼະ. ນີ້ ອັນນັ້ນເດ້ ຜ້າບັດເດ້ເນາະ ນະ. ໄດ້ຢູ່ເນາະ ບັດນີ້ກໍຍາວຢູ່ນະ. ຫຼັງຄົງຫຼັງຄາກໍໄດ້ຢູ່ ໄດ້ຢູ່ ໄດ້ຢູ່. ໄປໆຊະເນາະ ມີແຕ່ດຽວຈັ່ງໃດກໍພໍ້ກັນໃໝ່ເດີເນາະ. ຂຶ້ນຮຽບຮ້ອຍພີ່ນ້ອງເອີຍເນາະ. ຂຶ້ນຮຽບຮ້ອຍແລ້ວ ໄດ້ຍໍຮຽບຮ້ອຍ ບ້ານອ້າຍຈຽງພີ່ນ້ອງເນາະ. ດີໃຈນຳເນາະ ຈຽງເນາະ. ງາມໆເນາະ. ແອມລຶບໍ່? ແມ່ນບໍ່? ແມ່ນ ບໍ່ແມ່ນບໍ່? ແບບໃດຈ້ະ? ລະອໍ ອໍລຶເນາະ. ເອີ ອໍລຶ ອໍລຶ. ເອີ ແອມລຶນີ້ແຊບຫຼາຍເນາະ. ແຊບຫຼາຍ. ເອີ ອໍລຶອັນນີ້. ຍ່າງເດີ ເດືອນໜຶ່ງເດີ ເນາະ. ເອົານ້ຳມາເທົ່າ ເພາະວ່າຕອນຂຸດແບບວ່າເບິ່ງນ້ອຍເນາະ ນ້ຳ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍໄປແລ້ວເດີ. ພົບເຈີກັນໃໝ່ ຂອບຄຸນຂອບຄຸນແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະພີ່ນ້ອງເນາະ. ໄປແລ້ວເນາະ ສະບາຍດີເດີເນາະ.